ເຫຼັກຊະອີກເນາະ. ໂດຍ. ເອົາເຫຼັກຊະອີກ. ໃຫ້ມັນແໜ້ນໜາ. ຍັງບໍ່ຮູ້ເດ້ ປູນເພິ່ນຍັງບໍ່ໄດ້ຊື້ມາ. ປູນເບິດບໍ່? ແມ່ນ. ລືມຊື້ເມື່ອວານນີ້ກະ. ໂດຍ. ເພາະວ່າມັນບໍ່ມີໃນຮ້ານໂຕວ່າຊິ ຮ້ານໂຕໄປສັ່ງເຫຼັກ. ບໍ່ມີ. ຄິດບໍ່ທັນ. ບໍ່ທັນອີກ. ວ່າຊິໃຫ້ອັນເພິ່ນແວ່ຊື້ໃຫ້ຫັ້ນນະ ພວກລົດມາສົ່ງເຫຼັກຫັ້ນນະ ເພິ່ນກໍວ່າໄດ້ແວ່ໃຫ້ໄດ້ຢູ່ຫັ້ນນະ ຫາກລືມ ຄິດບໍ່ທັນຫັ້ນນະ. ລືມພີ່ນ້ອງເອີຍ. ໂດຍ. ຂຸດສອງຂຸມເນາະ ເພິ່ນຂຸດອອກມານີ້ເລີຍເນາະ. ແມ່ນ ເຮັດໃສ່ສອງເສົາເອົາພີ່ນ້ອງເອີຍ. ປ່ຽນໃສ່ສອງເສົາ. ປ່ຽນໃຈແລ້ວ. ໃຜປ່ຽນ? ກະທັກທາຍສະບາຍດີເດີເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ບໍ່ຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະພີ່ນ້ອງ. ວັນນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວພີ່ນ້ອງເອີຍເນາະ. ເອົາ ມື້ນີ້ກໍເປີດພາບມາກະຊ່ວງເຊົ້ານີ້ເດີພີ່ນ້ອງເດີເນາະ. ພໍດີວ່າສາວເບວຫາກໍມາແຕ່ວັດພີ່ນ້ອງເອີຍ ພາກັນລົງວັດມື້ນີ້ ລົງກັບສອງສາວໜຶ່ງໜຸ່ມຫັ້ນແຫຼະພີ່ນ້ອງເອີຍ ທັງສາວເບວ ແລ້ວກະນ້ອງໂບ ແລ້ວກະບ່າວພັດໄຊພີ່ນ້ອງເອີຍ ລົງວັດ. ກິນໂລດ. ຈັກສຽງລົດຜູ້ໃດດັງມາແຕ່ໄກ. ມາແຕ່ໃສເດ້ເນາະ? ຮະ? ມາແຕ່ໃສ? ມາ ກຳລັງຊິໄປຫາໄຟຟ້າ. ໂອ້ ມື້ນີ້ຂຶ້ນຫານ້ອງຊາຍບໍ່? ໂດຍ. ໂດຍ ໂດຍ ໄປຕອນນີ້ເລີຍບໍ່? ແມ່ນໆ. ໄປຈອບໄປຢາມເບິ່ງນ້ອງ. ບໍ່ໄດ້ໄປຫາຫຼາຍມື້. ໂດຍ. ອຸ້ຍ ໄປບໍ່ສໍ້ອ້າຍໄວ້ ບໍ່ສໍ້ອ້າຍໄວ້ ນັ່ງຫຼິ້ນຢູ່ຮ້ານໄວ້ ຂີ້ເນີ. ເບິດສ່ຳນີ້ບໍ່? ມີຂອງໃຜແດ່? ມີຂອງເສື້ອຟ້າບໍ່? ຂະໜົມແມ່ໃຈດີຝາກມາ. ໂອ້ ຫຼາຍເນາະ. ໂດຍ. ເບິດສ່ຳນີ້ບໍ່? ເກືອບຂ້ອຍກິນແລ້ວເດ້ມື້ນະ ໃຄແຕ່ນ້ອງບອກທັນ. ກິນບໍ່? ບໍ່ ໄດ້ແລ້ວ ໄດ້ແລ້ວ. ເອົາເມືອອັນຝາກໃຫ້ນ້ອງໆເພິ່ນຊະ ທັງຂະໜົມ ທັງບາບີ. ໂດຍ ໂດຍ ເດີນທາງປອດໄພເດີ. ເອີ ບາບີໄປແລ້ວພີ່ນ້ອງ ເພິ່ນມາເອົາຂະໜົມ ເພິ່ນຝາກໄວ້ຢູ່ນີ້ພີ່ນ້ອງ ເມືອຫານ້ອງເສື້ອຜ້າ. ໂດຍ ອ້າວ ໄປ ມື້ນີ້ມີອະໄລມື້ນີ້? ເຮັດ ເພິ່ນຊິຕັ້ງເສົາ. ເພິ່ນຈະຕັ້ງເສົາແຫຼະ. ເທກັນເປື້ອນທາງລຸ່ມ. ໃສ່ ໃສ່ ໃສ່ຂວດ. ໂອ້ ອາລູຊິງເນາະ ມາແລ້ວ. ໂດຍ. ມີອາລູຊິງພີ່ນ້ອງເອີຍ. ຍາວເທົ່າໃດນ້ອງໂບ? ຍາວ 3 ແມັດ 50. ກວ້າງເດ? ກວ້າງ 1 ແມັດ. ກວ້າງ 1 ແມັດ. ໂດຍ. ສີຄືເກົ່າບໍ່? ແມ່ນ. ໄດ້ອາລູຊິງມາແລ້ວ ຈັກແຜ່ນນີ້? ເຈັດບໍ່? ຮອດບໍ່? ເຈັດແຜ່ນ. ລອງນັບເບິ່ງດູ. ສອງ ເຈັດ ເຈັດ. ເຈັດແຜ່ນ. ແມ່ນ. ມຸງກະເທີບອອກໄປທາງໜ້າອີກພີ່ນ້ອງເອີຍ. ໂດຍ. ເລີຍສັ່ງມາອີກພີ່ນ້ອງ. ແລ້ວກໍມີຫຍັງອີກອັນນີ້? ນັອດບໍ່? ນັອດແໜ້ນ. ນັອດ ທູບຈອດ ແລ້ວກໍໄມ້ເຊີລາ. ມີນັອດຍິງອາລູຊິງ ຈັກຖົງນັອດຍິງ? ໜຶ່ງ ສອງ ສາມ ສີ່ ສີ່ຖົງເນາະ. ແລ້ວກໍຊິລິໂຄນພີ່ນ້ອງ ຊິລິໂຄນໃສຫຼືຂາວບໍ່? ໂດຍ. ສາມຫຼອດ ແລ້ວກໍທູບຈອດ ແລ້ວກໍໄມ້ເຊີລານີ້ຊື້ມາອີກຕັບໜຶ່ງກັບສອງແຜ່ນບໍ່? ໂດຍ. ເພື່ອຈະມາເຮັດຕົວທາງໜ້ານີ້. ໃສ່ຍ່າງພາໄປເບິ່ງທາງໜ້າດູ. ເພິ່ນກຳລັງຂຸດ ເພິ່ນຂຸດເສົາ. ໃສ່ພາທົ່ວ ພາທົ່ວ. ໂອ້ ຝັງເຫຼັກຊະອີກເນາະ. ໂດຍ. ເອົາເຫຼັກຊະອີກ. ໃຫ້ມັນແໜ້ນໜາ. ຍັງບໍ່ຮູ້ເດ້ ປູນເພິ່ນຍັງບໍ່ໄດ້ຊື້ມາ. ປູນເບິດບໍ່? ແມ່ນ. ລືມຊື້ເມື່ອວານນີ້ກະ. ໂດຍ. ເພາະວ່າມັນບໍ່ມີໃນຮ້ານໂຕວ່າຊິ ຮ້ານໂຕໄປສັ່ງເຫຼັກ. ບໍ່ມີ. ຄິດບໍ່ທັນ. ບໍ່ທັນອີກ. ວ່າຊິໃຫ້ອັນເພິ່ນແວ່ຊື້ໃຫ້ຫັ້ນນະ ພວກລົດມາສົ່ງເຫຼັກຫັ້ນນະ ເພິ່ນກໍວ່າໄດ້ແວ່ໃຫ້ໄດ້ຢູ່ຫັ້ນນະ ຫາກລືມ ຄິດ ບໍ່ທັນຫັ້ນນະ ລືມພີ່ນ້ອງເອີຍ. ໂດຍ. ຂຸດສອງຂຸມເນາະ ເພິ່ນຂຸດອອກມານີ້ເລີຍເນາະ. ແມ່ນ ເຮັດໃສ່ສອງເສົາເອົາພີ່ນ້ອງເອີຍ. ປ່ຽນໃສ່ສອງເສົາ. ປ່ຽນໃຈແລ້ວ. ໃຜປ່ຽນ? ພໍ່ເຖົ້າ. ພໍ່ເຖົ້າ. ເວົ້ານຳເພິ່ນ. ເຫຼືອເຮັດໃສ່ ເຫຼືອບັດນີ້ ກໍເອົາໄວ້ເກາະທາງຂ້າງກໍໄດ້ ມີເງິນແລ້ວເອົາໄວ້ເກາະທາງຂ້າງ. ປ່ຽນໃຈໃສ່ສອງເສົາເນາະ. ໂດຍ. ພໍ່ເຖົ້າປ່ຽນໃຈພີ່ນ້ອງເອີຍ. ຕາມໃຈເພິ່ນພີ່ນ້ອງເອີຍເນາະ. ໂດຍ. ເສົາເກົ່ານີ້ກໍຊິໄດ້ເອົາອອກເດ້ພີ່ນ້ອງເອີຍ ຕັນນີ້ບໍ່ໄດ້ ຊິໄດ້ຂຸດອອກ ສັບອອກແຫຼະພີ່ນ້ອງເອີຍ ເພາະວ່າເຄື່ອງມັນສົ່ງກັນກີ້ນີ້ພີ່ນ້ອງເອີຍ. ພໍດີແບບວ່າສາວເບວກັບບ່າວໄຊໃສ່ບາດແລ້ວ ແລ້ວກໍພໍດີເພິ່ນມາສົ່ງ. ໂດຍ. ໂອ້ ເຫຼັກມີອີກເນາະ ເຫຼັກນີ້ ຈັກເສັ້ນເຫຼັກຈື່ບໍ່? 10 ປາຍ 10 ປາຍເສັ້ນນີ້ແຫຼະ 15 ເສັ້ນບໍ ບໍ່ຈື່ປານໃດ. ອຸປະກອນອີ່ຫຍັງມາຄົບແລ້ວພີ່ນ້ອງເອີຍ ຂາດແຕ່ປູນພີ່ນ້ອງ ລືມສັ່ງ. ໂດຍ. ຈັກເພິ່ນໄປໃສ ຈັ່ງວ່າ ຊິແມ່ນ ລືມປູນວ່າ ປ່ຽນໃສ່ສອງເສົາແລ້ວໃດ໋ ບໍ່ໄດ້ໃສ່ສາມ ປ່ຽນໃຈ. ເພິ່ນໃສ່ເຫຼັກນີ້ເນາະ. ໂດຍ ເພິ່ນໃສ່ເຫຼັກລົງອັນນັ້ນ ຖານທາງລຸ່ມນຳອີກ ຂ້ອຍກໍຫາກໍເຄີຍເຫັນ ກໍຄືຊິແໜ້ນຢູ່ເນາະ. ສະບາຍດີ. ໂດຍ ສະບາຍດີເດີ. ເປັນຈັ່ງໃດມື້ວານນີ້ ເມື່ອຍຫວາ? ກໍທຳມະດາ ກໍເຕີບໜຶ່ງ. ແລ່ນພຸ້ນແລ່ນພີ້ເດ້ເນາະ. ໂດຍ ວານນີ້ບ່າວບຸນໄຊກັບສາວເບວບໍ່ໄດ້ໄປນຳກັນພີ່ນ້ອງເອີຍ ສາວເບວແຈ້ງບອກເລີຍ. ຕອນນີ້ອາການສາວເບວກໍດີຂຶ້ນແລ້ວ ແຂນເບິ່ງກໍໃຊ້ງານໄດ້ປົກກະຕິແລ້ວແຫຼະພີ່ນ້ອງ. ອັນນີ້ກໍສາວເບວກັບບ່າວບຸນໄຊກໍຄືຊິບໍ່ໄດ້ໄປທາງໃດເດີພີ່ນ້ອງເດີເນາະ. ໄປຢູ່. ກໍຖ່າຍແຖວໃນເຮືອນນີ້ແຫຼະ ເພາະວ່າໄປກໍໄປວຽກສ່ວນໂຕນະພີ່ນ້ອງ ມີວຽກສ່ວນໂຕຢູ່ມື້ນີ້ກໍພີ່ນ້ອງ ຕ້ອງເຄຍໃຫ້ມັນແລ້ວກ່ອນ. ອີກຢ່າງກໍມື້ນີ້ວັນສິນພີ່ນ້ອງເອີຍ ຊິພາກັນໄປອັນເຮັດທຸລະສ່ວນໂຕນັ້ນແຫຼະພີ່ນ້ອງເອີຍ. ຖືວ່າໂຈະໄປອີກໜຶ່ງ. ຊິໄປເປີດບັນຊີນຳເນາະ ໄປເປີດບັນຊີ ເອົາທະນາຄານກ່ອນ ຈັກຊິແລ້ວຈັກໂມງ ແລ້ວກໍຊິໄປບູຊົງບູຊານັ້ນນີ້. ແມ່ນ ເຮັດທີ່ແບບເຄີຍເຮັດຫັ້ນແຫຼະພີ່ນ້ອງ ທຸກໆວັນສິນພີ່ນ້ອງ ບໍ່ເຄີຍຂາດ. ບໍ່ໄດ້. ແມ່ນ. ອຸປະກອນມາຄົບໝົດແລ້ວເນາະ. ໂດຍ. ງາມ. ປ່ຽນໃສ່ສອງເສົາຕິບັດນີ້. ໂດຍ. ທີແລກຊື້ມາສາມເສົາ. ຖ້າສົມມຸດວ່າເສົາທີສາມ ເຮົາຕ້ອງເຈາະທາງກາງນີ້ເນາະ ເຮົາຕ້ອງໄດ້ເອົາປູນອອກເນາະ. ແມ່ນ. ມັນຊິເກີະ ດີກວ່າເກີະ. ໃສ່ສອງເສົາກໍແຂງແຮງຢູ່ຕິເນາະ. ສາມເສົາແລ້ວມັນຊິເປັນຄ້າຍເຮືອນ. ແມ່ນ. ເກາະໜ້າບ້ານມາ. ແມ່ນ. ຖ້າວ່າໃສ່ປະຕູມ້ວນກໍແບບອັນດຽວກັບເຮືອນເລີຍ. ຮ້ານຄ້າອັນນີ້. ແມ່ນ. ແຕ່ກໍສ່ຳເຮືອນຫຼັງໜຶ່ງເດ້ຂ້ອຍວ່າ ມັນກໍ ເຮືອນຫຼັງໜຶ່ງຫັ້ນແຫຼະ. ແມ່ນ. ໄດ້ສ່ຳເຮືອນຫຼັງໜຶ່ງເລີຍ. ງາມໆ. ໄດ້ເຮືອນລະ. ໄດ້ເຮືອນແລ້ວບໍ່? ໄດ້ທັງເຮືອນ ໄດ້ທັງຮ້ານ. ເອົ້າ. ດີໃຈລະ. ແລ້ວວ່າບໍ່ຢາກຮ້ານ ກໍອອກເບິດແລ້ວ ເປັນເຮືອນແລ້ວ. ເຮົາບໍ່ໄດ້ໃສ່ປະຕູບອອກບອກອຽບຊື່ໆນີ້. ກໍຊິໃສ່ຢູ່ວ່າ. ໃສ່ ໃສ່ເນາະ. ຄືວ່າບໍ່ໄດ້ໃສ່. ຕ້ອງໃສ່ ຖ້າບໍ່ໃສ່ກະ ມັນກະຮ້ອນ ຄືແບບວ່າເຮົາປິດຕາຍເລີຍເຮືອນນະ ມີແຕ່ທາງເຂົ້າອອກຢ່າງດຽວຫັ້ນນະ. ຕ້ອງໄດ້ໃສ່ແຫຼະ. ຄັນວ່າກໍ່ມັນກໍຕ້ອງໄດ້ໃສ່ປະຕູມ້ວນ ມ້ວນຢູ່ແລ້ວ. ປະຕູມ້ວນ. ປະຕູມ້ວນກໍຈັກເທົ່າໃດເນາະ ຄືຊິແພງ. ຈັ່ງຫວະ ດຶງຂຶ້ນດຶງລົງສະບາຍ. ແມ່ນ ປິດຮ້ານກະດຶງລົງ ກະລັອກ. ຄືຮ້ານອັນປ້າເຈົ້າຫັ້ນແຫຼ້ວ ຫຼືວ່າໃຫ້ເພິ່ນມາໃສ່ໃຫ້ ເພາະລາວໃສ່ແບບຣີໂມດບີບເນາະ ລາວມັນຈະບໍ່ ໃສ່ຣີໂມດເນາະ. ໄຟຟ້າເນາະ. ຣີໂມດກໍຍາກອີກເດ້ຫາ ລາວເວົ້າວ່າ ໄຟດັບແລ້ວກໍຄັງເລີຍ. ໄຟດັບແລ້ວກໍສົມມຸດວ່າເກີດເຫດສຸກເສີນເນາະ ໃນກໍລະນີສົມມຸດວ່າໄຟກໍດັບ ໃນຮ້ານກໍໄຟໄໝ້ນັ້ນນີ້ນະ ບໍ່ມີທາງອອກບາດນີ້ ເອົາມັນກໍ່ຕັນ. ແມ່ນ. ສົມມຸດວ່າມັນໄໝ້ທາງຫຼັງອອກມາເດ້ຊະ ຊິອອກທາງໜ້າກໍໄຟດັບ ອັນຕະລາຍອີກ. ແມ່ນ. ໂດຍ. ແຕ່ກະ ຄັນເຮົາໃສ່ພວກ ໃສ່ປະຕູໄຟຟ້າອີກຄັກເດ້. ໂດຍ. ແຕ່ກະຄືຊິບໍ່ແພງປານໃດດອກ ຄັນນັ້ນມັນບໍ່ໄດ້ສູງເດ້. ເຂົາຈະໄລ່ຕາມແມັດ ບໍ່? ມັນບໍ່ໄດ້ສູງແລ້ວ ມັນກໍບໍ່ແມ່ນເປັນແມັດ ມັນກໍບໍ່ໄດ້ກວ້າງ ອາດຈະ ໂອ້ ເວົ້າບໍ່ໄດ້ໄດ໋ ເວົ້າໃສ່ ກໍບໍ່ປານໃດດອກ ເຕີບໜຶ່ງຢູ່ ກໍບໍ່ໄດ້ຖາມປ້າຜູ້ລາວໃສ່ມັນ ແມ່ນບໍ່? ເຮືອນປ້າເດ້ ເຮືອນຢູ່ແຄນ ໂດຍ ໂດຍ ກໍເລີຍເຮັດໃຫ້ ຖາມລາວ ຖ້າວ່າໃສ່ກໍງາມເດ້ ຖ້າວ່າໃສ່ ໂດຍ ມັນຈັ່ງບໍ່ໄດ້ອັນນັ້ນ ແມ່ນ ເວົ້າຄະແນນວ່າເຮົາໄດ້ກໍ່ ໃນກໍລະນີໄດ້ກໍ່ ໂດຍ ໄດ້ກໍ່ແລ້ວ ມັນຕ້ອງໄດ້ໃສ່ຢູ່ແລ້ວ ແມ່ນ ຄັນເຮົາບໍ່ໃສ່ປະຕູມ້ວນ ມັນຊິໃສ່ຫຍັງ ເພາະວ່າມັນເປັນຮ້ານຄ້າເດ້ ໂດຍ ເຮົາຊິໃສ່ປະຕູອັນຄືເຮືອນກໍບໍ່ໄດ້ອີກເນາະ ກໍ່ແລ້ວມັນບໍ່ໄດ້ ຜູ້ນີ້ມັນເປັນແບບເຮືອນເລີຍ ຖ້າໃສ່ວົງກົບໃໝ່ເລີຍ ແມ່ນ ມັນບໍ່ແມ່ນຮ້ານເລີຍພີ່ນ້ອງເອີຍ ຄືແບບເຮືອນເລີຍ ຕ້ອງໄດ້ຫາຢືມໃສ່ແຫຼະ ຄັນວ່າອັນນັ້ນ ແມ່ນ ຂ້ອຍເກັບຂ້ອຍໂຮມໄປ ໂດຍ ຄືວ່າຊິໃສ່ຕາໜ່າງກໍໄດ້ ແຕ່ກໍສ່ຽງຄົນລັກຫັ້ນແຫຼະ ຕາໜ່າງເນາະ ຄິດພາບບໍ່ອອກເລີຍ ໃສ່ຕາໜ່າງນີ້ຊິໃສ່ຢູ່ແບບໃດ ເກາະເທິງຫຼືເກາະລຸ່ມ? ເກາະຂ້າງບໍ່? ເກາະໃສ່ຫູ ເກາະໃສ່ຫູ ຫູໃຜຫູມັນ ສອງເອື້ອຍນ້ອງ ກາງຄືນກໍມາຍາມໃຫ້ຄື ລປພ ນີ້ ເຈົ້າກໍມາແຫຼະ ນ້ອງມາທາງນີ້ ເຈົ້າກໍຢ່າປະໃຫ້ຂ້ອຍຍາມຜູ້ດຽວ ມາຍາມນຳກັນ ເຮົາກໍບໍ່ໄດ້ຍາມຜູ້ດຽວ ຍາມກັບນ້ອງ ເອົາ ກໍຍາມນຳກັນອີກ ເພີ່ມອີກຜູ້ໜຶ່ງ ກຳລັງຄົນນີ້ເນາະ ເວົ້າຫຍອກກັນພີ່ນ້ອງເອີຍ ເອົາເລື່ອງປະຕູທາງໜ້າ ທີ່ວ່າຖ້າສົມມຸດວ່າໄດ້ກໍ່ FC ວ່າຈັ່ງໃດກໍຄອມເມັນມາເດີພີ່ນ້ອງເນາະ ວ່າໃສ່ປະຕູມ້ວນບໍ່ ຫຼືວ່າມີປະຕູແບບໃດກໍສາມາດແນະນຳໄດ້ເດີພີ່ນ້ອງເນາະ ກໍຕ້ອງເບິ່ງງົບເບິ່ງ ແມ່ນ ຈັກມັນຊິໄດ້ສ່ຳໃດ ເອົາແບບລາຄາຍ່ອມເຍົາ ງົບລາວວ່າງົບເຫຼືອເທົ່າໃດຊະ? ຍັງ 17 ລ້ານປາຍ ແຕ່ວ່າມື້ວານນີ້ໄປຊື້ເຄື່ອງແລ້ວຫັ້ນນະ ເອົາໄປຊື້ເຄື່ອງທີ່ຊິກໍ່ອອກມານີ້ກະປະມານ 4 ລ້ານປາຍນີ້ແຫຼະ ເບິດ 4 ລ້ານປາຍ ໂດຍ ກໍຊິໄດ້ກໍ່ຢູ່ ຢູ່ໃນນີ້ກໍ 17 ລ້ານແລ້ວ ໄປຊື້ເຄື່ອງພວກນີ້ນີ້ ຄືຈ່າຍເບິດແລ້ວ ແມ່ນ 4 ລ້ານ ຈ່າຍແລ້ວ 4 ລ້ານຈ່າຍເບິດ ໄດ້ກໍ່ຢູ່ດອກ ກໍ່ເພິ່ນເອົາ ເທົ່າໃດເດ້ ເອົາກໍ່ມານີ້ກໍຍັງຄ່າສ້າງເນາະ ຄ່າສ້າງ ຄ່າສ້າງເທົ່າໃດກໍ່ ຄ່າສ້າງໂຕກໍ່ທາງໜ້ານີ້ແມ່ນບໍ່? ແມ່ນໆ 3 ລ້ານບໍ່ 3 ລ້ານ 5 ນີ້ບໍ່? 3 ລ້ານ 5 ເທ ຍັງເທພື້ນອີກເດ້ ເນາະ ເທອັນນີ້ເດ້ ໂດຍ ເທນີ້ແປງໃໝ່ອີກເດ້ ເທໝ່ອງນີ້ພີ່ນ້ອງ ຈິງໆ ພີ່ນ້ອງເອີຍ ຈັກຊິ ຕ້ອງໄດ້ແປງອີກຕົວນີ້ນະ ແຕ່ກໍບໍ່ໄດ້ມີງົບມາທາງໃດເພີ່ມເຕີມບໍ່ຊະ? ແຕ່ລະມີທາງເຂົາຢອກຍາວທາງໄປ ບໍ່ມີເທື່ອ ໄອ້ບີກໍມາຕັ້ງແຕ່ໂຕ 50,000 ແລ້ວກໍງຽບເລີຍເນາະ ຍັງບໍ່ໄດ້ມີມາເພີ່ມ ງຽບກິບວ່າງ່າຍ ຢ້ານວ່າແບບວ່າເພິ່ນມີມາເພີ່ມ ໂດຍ ຈັ່ງໃດກະໄດ້ສ່ຳໃດເອົາສ່ຳນັ້ນ ໂດຍ ຫາເງິນໄດ້ແລ້ວກະເຮົາກະຕື່ມໃສ່ ໄດ້ຄືໄດ້ ຄ່ອຍກໍ່ເອົາ ແມ່ນ ບໍ່ ຮຽນຈົບໄປຫາເງິນໄດ້ແລ້ວກະຕໍ່ເຕີມໄປ ໂດຍ ຄືວ່າແມ່ຊິພາ ແມ່ຊິໄປນັ້ນບໍ່ ໄປໄທບໍ່? ໂດຍ ແມ່ນ ມື້ນີ້ບໍ່ຊິໄປ? ແມ່ນໆ ໄປກັບແມ່ໃບເຕີຍ ແລ້ວກໍໃບເຕີຍ ໄປໃນເກາະ ແມ່ໃບເຕີຍ ກັບໃບເຕີຍຊິໄປນຳ ແມ່ໃບເຕີຍແລ້ວກໍໃບຕອງ ໂດຍ ແມ່ໃບເຕີຍກັບໃບຕອງ ມາເອົາຫຍັງ? ມາເອົາເຄື່ອງ ນ້ອງໃບເຕີຍມາເອົາເຄື່ອງ ຄືພີ່ນ້ອງ ສາວເບວບໍ່ໄດ້ຖ່າຍ ຂີ່ລົດມາ ໂດຍ ໄປກັນສາມຄົນພີ່ນ້ອງ ມື້ນີ້ກໍຄືມີແມ່ສາວເບວ ແມ່ນ້ອງໃບເຕີຍ ແລ້ວກໍນ້ອງໃບຕອງ ກໍຄືໃບເຕີຍຫັ້ນແຫຼະພີ່ນ້ອງ ໄປກາລະສິນພີ່ນ້ອງເອີຍ ໄປຄ້າງຄືນແມ່ນບໍ່? ຄ້າງຄືນໜຶ່ງມື້ ວັນທີ 2 ກັບພີ່ນ້ອງເອີຍ ໂດຍ ໄປວຽກໄປງານເພິ່ນນັ້ນແຫຼະພີ່ນ້ອງ ເພິ່ນກໍເຄີຍມາອັນຫາທາງພໍ່ສາວເບວຢູ່ ແມ່ສາວເບວກໍເລີຍຈະໄປຫາທາງເພິ່ນຄືກັນພີ່ນ້ອງເອີຍ ມາຢ້ຽມກັນແລະກັນ ເທຊາຍນີ້ແມ່ນຫຼາຍເຕີບຢູ່ ວ່າເທພື້ນກໍໜ້າຈະພໍ ບໍ່ພໍກໍເລັກນ້ອຍ ດິນງາມເນາະ ດິນງາມໆ ພີ່ນ້ອງ ຄົບຄັກ ແຈກຄັກ ຊິໄດ້ຖົມແລ້ວບໍ່ຮ້ານເຈົ້າ? ເພິ່ນນັດມື້ອື່ນ ມື້ອື່ນອີກອະ? ແມ່ນ ບໍ່ມີຫຍັງຜິດພາດໃນມື້ອື່ນ ຄັນຝົນຟ້າຝົນບໍ່ຕົກ ໂດຍ ໂດຍ ຂໍໃຫ້ໄດ້ຖົມມື້ອື່ນຊະເນາະ ເຮັດແລ້ວແລ້ວກໍແລ້ວ 12 ລ້ານ ທາງອັນຫຍັງກໍດຸດໃຫ້ໄດ້ບໍ່? ແມ່ນແລ້ວເບິດເລີຍ 12 ລ້ານ ປະມານເທົ່າໃດ ເກືອບ 20,000 ເນາະ ເກືອບ 20,000 15,000 ມາໄດ້ຢູ່ 10 ລ້ານ ປະມານໝື່ນ ເກືອບ 20,000 ພຸ້ນແຫຼະເນາະ ແມ່ນ ປະມານ 18,000 17,000 18,000 ແມ່ນ ເທົ່າ ໄດ້ຖົມນີ້ກໍມີແຮງເຕີບໜຶ່ງແລ້ວແຫຼະເນາະ ພໍຊິໄດ້ເຫັນໜ້າດິນເຕັມໆ. ແພງບໍ່? ຈັກແຫຼະ. ອັນນັ້ນໄວ້ລຸຍຕິນະ ເພິ່ນໄປທ່ຽວ. ເດີ ຄັກຢູ່ ສາຍລຸຍ ໄດ້ດອກ ເຮົາຍັງບໍ່ມີລົດຂີ່ແບບປະຈຳ. ແມ່ນ. ອັນນັ້ນມັນຕ້ອງແບບວ່າຄົນມີເງິນ ມີລົດຂີ່ຫຼາຍຄັນ ປ່ຽນຂີ່ ເຮົາ ແມ່ນຫັ້ນແຫຼະ ໃຊ້ຊີວິດປະຈຳວັນ ແຕ່ມື້ແຕ່ວັນຍາກ. ຍາກ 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 ຄູ່ມື້ນີ້ ກວ່າຊິໄດ້ຫຍັງມາອັນໜຶ່ງ ບໍ່ໄດ້ແມ່ນເລື່ອງງ່າຍ. ຄູ່ມື້ນີ້ ກໍໄດ້ກໍບໍ່ໄດ້ອີ່ຫຼີ ກໍຫາເງິນຊື້ລົດເກັງພໍໄດ້ຂີ່ ຄືໝູ່ຄືຄູ່ຫັ້ນແຫຼະ ພໍໄດ້ຂີ່ ບໍ່ຕາກແດດຕາກຝົນ ພໍໄດ້ໄປວຽກໄປງານ ກໍພໍບໍ່ໄດ້ອັນນ່າ. ເອົາລົດເກັງກໍແພງໄດ໋ 4-5 ແສນ ຖ້າລຸ້ນດີໆນີ້ບໍ່? ເອົາບໍ່ໄດ້ ໄດ້ແບບນີ້ ຄັນດຳນີ້ບໍ່? ຣີໂວແພງ ມັກຢູ່ແມ່ນຫຍັງກະພໍໄດ້ຂີ່ ຖ້າຂາຍກໍຂາຍໄດ້ແມ່ນບໍ່? ຂາຍໄດ້ເບິດຫັ້ນແຫຼະ. ບໍ່ ຖ້າວ່າເພິ່ນນິຍົມຫັ້ນນະ ໃນບ້ານເຮົາ. ມັນກໍແມ່ນພວກໂຕໂຍຕ້າ. ໂດຍ. ຂາຍບໍ່ຕົກລາຄາ. ບ້ານເຮົານິຍົມໂຕໂຍຕ້າພີ່ນ້ອງເອີຍ. ແມ່ຊ່າງ ຊ່າງເພິ່ນມາແລ້ວບໍ່? ຊ່າງໄປໃສເດີສະຫາຍ? ເອົາປູນ. ເອົາປູນ. ຊ່າງໄປເອົາປູນ. ໂດຍ. ຊິຈັກໄປເອົາ ສອງສອບເລີຍ. ເພາະວ່າບ່າວບີລາວເຂົ້າໄປວຽກນະພີ່ນ້ອງເອີຍ ກໍເລີຍວ່າຝາກເງິນໃຫ້ຊ່າງ ບ່າວບີ ຊື້ປູນ. ບ່າວບີຝາກເງິນໄວ້ໃຫ້ຊ່າງ ໂດຍ ໄປຊື້ປູນ ແລ້ວບ່າວບີເອງເພິ່ນກໍມີວຽກ ເພິ່ນກໍຟ້າວນີ້ແຫຼະ ກໍເລີຍຝາກໃຫ້ຊ່າງໄປຊື້ເອົາພີ່ນ້ອງ ເພາະວ່າອັນລືມຊື້ແດ່ນະພີ່ນ້ອງເອີຍ ໂດຍ ເພາະວ່ານີ້ ກໍບໍ່ເປັນຫຍັງ ປູນສອງສອບມາໄດ້ຢູ່ ເພາະວ່າເອົາມາຫຍັງກໍເທ ອອກອັນຕັ້ງເສົາໃຫ້ພີ່ນ້ອງ. ໜຽວ ມັນບໍ່ໄດ້ ອຸ້ຍ ມື້ນີ້ເຮົາຊິໄປທຳບຸນຢູ່ໃສບໍ່ ພັດໄຊ? ເຮົາຊິໄປທຳບຸນຢູ່ໃສ? ບໍ່ໄດ້ທຳບຸນຢູ່ໃສ ກໍຊິໄປບູຊາ ໄປໃສດອກ. ໂດຍ ບູຊາເນາະ ໄປຫາຖວາຍບໍ່? ໂດຍ. ໄປຖວາຍເອົາເນາະ ຕາມງົບເຮົາພີ່ນ້ອງເອີຍ. ເທປູນມາແລ້ວ. ມາ ນີ້ຊ່າງມາແລ້ວ. ໄປ ໄປ ກະເດີນອີກແລ້ວ ຊິໄປ ໂອ້ ໄປແບກ ໄປແບກໄປສາວ. ໄດ້ບໍ່? ບໍ່ໄດ້ເລີຍ. 50 ໂລໜຶ່ງ. ນ້ຳໜັກຂ້ອຍຍັງໜ້ອຍກວ່າ. ຊື້ປູນໃຫ້ນ້ອງ ໄອ້ສອງຄົນໃສ່ມາຄົນລະກັນ. ປູນແດງເນາະ ເພິ່ນຊື້ມາ. ແຕ່ຕາມການມັນຈະຕ້ອງປູນແດງ. ແດງກັບຂຽວຕ່າງກັນແນວໃດນະ? ແດງກັບຂຽວຕ່າງກັນແນວໃດ? ເອົ້າ ກໍຕ່າງກັນ ແດງນີ້ມັນຊິໄວ້ສະເພາະເທພື້ນ ເທຄານ ເທຂຸມ ໃຫ້ມັນແຫ້ງໄວ. ໂອ້ ຂ້ອຍບໍ່ຮູ້ ຂ້ອຍເລີຍຖາມ. ໂດຍ ຊິແຫ້ງໄວເນາະ. ແຂງ ແຂງ ແຂງກວ່າບໍ່ ຫຼືວ່າມີແຕ່ແຫ້ງ? ເພາະວ່າເຮົາໃຊ້ເທ ຊິແຂງກວ່າ. ໂດຍ ໂດຍ ເອົາງ່າຍໆ ໃຊ້ສຳລັບແບບວ່າຫຍັງເກາະ ຍຶດເກາະທີ່ດີຫັ້ນນະ ເອົາງ່າຍໆ ກະເທຄານກະໃຫ້ມັນແຂງໄວໆ ເທພື້ນໃຫ້ມັນແຂງໄວໆ. ບໍ່ ບໍ່ ໄປຊີ້ກ້ອງໄປໃສ່ຢູ່ຊິ ໂອ້ຍ ເບິ່ງເດີແອັບ ຊິເປັນແອັບ ແອັບ ຖ່າຍຮູບແມ່ນບໍ່? ຖ່າຍໃໝ່ດູ ຖ່າຍໃໝ່ໄວ້ ໄປຊີ້ກ້ອງໄປແລ້ວ ໄປຖ່າຍຮູບກັບຫ້າງ ເຊລຟີໃຫ້ໃຜນະ? ຮະ? ຖືກແທ້ນາງ ເທປູນແລ້ວພີ່ນ້ອງ ເທເຄື່ອງສອບກ່ອນ ເລີ່ມດຳເນີນການແລ້ວພີ່ນ້ອງ. ຕຽມເທຂຸມເສົາ ເທຂຸມເສົາ ເທຕີນເສົາ ເທຂຸມເສົາ. ຂຸມເສົາກໍໄດ້ ເຮົາໃສ່ຂຸມເດ້ ເວລາຍັງມີດິນ ເລື່ອງຂ້າງຫຼັງ. ຕໍ່ເລີຍ ເລີຍ. ນ້ຳເນາະ. ໄປ ເປັນທີ່ສຸດ ໂທລະສັບຂ້ອຍໃຊ້ງານຫຼາຍ ມັນເລີ່ມແລັກແລ້ວ ເລີ່ມຄ້າງ ເລີ່ມແລັກ. ໃສ່ນຳກັນພີ່ນ້ອງເອີຍ ໃສ່ແບບໃສ່ກັບເວລາຖ່າຍຄລິບກັນເນາະ ມື້ໜຶ່ງເກືອບຮອດ 10 ຄລິບກໍມີນະ ມື້ໜຶ່ງພີ່ນ້ອງ. ມີໝາແຫຼະເດີ. ບໍ່ມີ. ມີໂບແຫຼກເດີ ໂບແຫຼກຜ້າຫົ່ມ ໄດ້ຈັກຄືນວະ? ໄດ້ບໍ່? ໄດ້ກະຊາບອີກສອງໃບ ໄດ້ກະຊາບອັນດຽວບໍ່ຈັກ. ຄົນໄມ້ມີຄ່າ ຢູ່ໄປກໍໄຮ້ເປົ່າ. ອະ ສົດອະ. ເອົາສຽບ ຕ້ອງໄປເຕີຍນັ້ນ. ໂອ້ຍ ທີ່ນີ້ນະ ລິຂະສິດມັນເລີ່ມຂອງໝູ່ນີ້. ເຮັດຫຍັງນະ? ມື້ແລງມີຫຍັງເນາະ ມື້ແລງນີ້ເນາະ ລ້ຽງບໍ່? ຈັງ ຍ່າງຫຍັງ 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 ຍ່າງຫຍັງ? ໂອ້ ຍ່າງຫຍັງວະ? ໂອ້ ກິນຫຍັງວະ? ກິນຫຍັງວະ? ຄິດກ່ອນເດີ. ມັນຕ້ອງໄດ້ເລືອກຂະໜາດນັ້ນເລີຍບໍ່? ຢາກກິນຫຍັງແຫຼະ ຈະຢາກກິນຫຍັງ? ເອົາໄປໃສ່ຖືກເລກ ຄືຄິດກ່ອນ 10,000 ກີບ ຕົກຢູ່ 20 ບາດ. ເອົາມາແລ້ວເງິນ ໄດ້ 900,000 ກີບ. ໂອ້ 900,000 ກໍຕົກຢູ່ພັນກວ່າໆ ນີ້ແຫຼະພີ່ນ້ອງ. ມື້ນີ້ເປັນເຫ່ຍເດີ. ເປັນເຫ່ຍ ເປັນເຫ່ຍ. ກິນຫຍັງວະ? ຢາກຫຍັງ ຢາກຫຍັງ ເວົ້າມາ ເວົ້າມາ. ນ້ອງຢາກຫຍັງ? ຢອກ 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 ບໍ່ໄດ້ຫຼາຍດອກ. ຂຶ້ນຍາກແທ້ ບໍ່ກິນໄດ້ຂຶ້ນຍາກນີ້. ຖືກ 10,000 ກິນຫຍັງກໍໄດ້ ເນາະ ຖືກ 10,000 ກໍໄດ້ຢູ່ 900,000 10,000 ກີບນັ້ນແຫຼະ ເລກສອງໂຕ. ໂດຍ. ຊື້ໄປ ຊື້ພໍໄດ້ລຸ້ນ ແບບໂດນໆ ຊື້ບໍ່ໄດ້ຊື້ງວດຫຍັງດອກ. ແມ່ນ ຂ້ອຍຊື້ຕາມອາລົມໄດ໋. ຄືນ້ອງປາໄຊນີ້ກະແມ່ນຢູ່ໄດ໋ ແຕ່ວ່າຝັນບາງເທື່ອນີ້ ຝັນນີ້ ຝັນຄັນຈື່ນີ້ຊື້ ຈື່ຄັກໆ ຈຶ່ງຊື້ ຄັນບໍ່ຈື່ແລ້ວບໍ່ຊື້. ຄືນນີ້ກໍຈັກຝັນອີ່ສັງ ຝັນຫຼາຍໂພດ ຄືນນອນກໍບໍ່ຫຼັບແນ່. ນ້ອງເດີ ຮອບໜ້າເອົາປ່ອງ 50. ເສຍດາຍເງິນບໍ່ຖືກມາ ປ່ອງ 50 ສູ້ລະສາມປ່ອງນີ້ກໍ 150,000 ຄືເລກແມ່ນກະເບື້ອນີ້ເອົາ ມັນມີສາມປ່ອງ ປ່ອງ 50 ມັນກໍ 150,000 ຖ້າບໍ່ຖືກເສຍດາຍເງິນ ມັນ ຖ້າມັນຖືກເດ້ ຖ້າມັນລົດສາມມື້ ເວຽກ ຖ້າມັນຖືກເດ້ ຖ້າມັນຖືກກໍໄດ້ຫຼາຍ ໂອ້ ໄດ້ຫຼາຍ. ລອງເບິ່ງ ເອົາຄວາມຄິດເຈົ້າທີ່ຄິດວ່າມັນແມ່ນທີ່ສຸດ ລອງສ່ຽງເບິ່ງ ຮອບດຽວພໍ. ແຕ່ໄປເຂົາຊື້ຫຼາຍ ອ້າວ ກໍຈື່ຄຳເດີ ໃນຄລິບນີ້ເດີ ຂ້ອຍບອກນີ້ ລອງເບິ່ງຮອບໜຶ່ງ ຂ້ອຍໃຫ້ຮອບໜຶ່ງ ລອງເບິ່ງ ເອົາມັນແມ່ນທີ່ສຸດ ເອົາເຈົ້າວ່າມັນແນ່ໃຈ. ໂອ້ ຊ່າງເວົ້າແທ້ເນາະ. ເອົາ ກໍບອກຢູ່ແລ້ວເນາະ. ເຮົາກໍຖືກເທື່ອດຽວຫັ້ນແຫຼະ. ຖືກ ກໍພັນລ້ານ ພັນລ້ານ ໃຊ້ເບິດແຫຼະ. ເຫຼືອໃຊ້ອີກຕິ. ເຫຼືອໃຊ້. ເລື່ອງ ຖືກຫຼາຍໂພດ ເຫຼືອໃຊ້ເນາະ. ໂອ້ຍ ນັ້ນແຫຼະພີ່ນ້ອງ ດຽວແຕ່ວ່າຟັງເບິ່ງມື້ແລງ ຖ້າວ່າທີມງານເຮົາຄົບກະຊິວ່າກັນ. ໂດຍ. ກິນຫຍັງກະຖ້າເບິ່ງພີ່ນ້ອງເນາະ. ໂດຍ. ກະຊິລ້ຽງຢູ່ ຊິລ້ຽງຢູ່ກະຕາມນີ້ແຫຼະ. ຕາມງົບເຮົານີ້ແຫຼະ. ຖືກ 900,000 ກະຊິລ້ຽງຢູ່ເບິດຈັກ 2-3 ລ້ານນີ້ແຫຼະ. ເບຍຈັກ 6 ລ້ານ. ເອົາໃຈປ້າ ປ້າລາວເບິ່ງຄລິບເອື້ອຍ ລາວເບິ່ງຄລິບນີ້ແຊັດມາອີກແລ້ວນີ້. ໄດ້ບໍ່ຖືກເລກ ອາເມຊອນ ອາເມຊອນເອົາອີກແລ້ວນີ້ ພີ່ນ້ອງເອີຍເນາະ. ເບິ່ງຄລິບຕະຫຼອດເດ້ນີ້. ປ້າກັບລຸງກໍໄດ້. ໂດຍ. ດຽວຈັ່ງວ່າກັນ. ໂດຍ ໂດຍ ໄດ້ ສຳລັບຄລິບນີ້ກໍສາວເບວຈະໄດ້ຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນເດີເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີເນາະ ພີ່ນ້ອງເນາະ. ທາງຊ່າງເພິ່ນກໍກຳລັງປະສົມປູນ ຕຽມຕິ ເທຕີນເສົາ ພີ່ນ້ອງ. ແມ່ນ ກຳລັງປະສົມ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ລາແລ້ວເດີ. ໂດຍ ສະບາຍດີເດີ.